ຢ່າເວົ້າໂດຍບໍ່ຄິດ ເພາະອີກໜຶ່ງຊີວິດຄິດທຸກໆຄຳ. ເລື່ອງບາງເລື່ອງກໍຄວນເວົ້າໃຫ້ຖືກກາລະ ແລະ ເທສະ. ເພາະຄຳເວົ້າບາງຄຳເວົ້າເຮັດໃຫ້ຄົນເວົ້າມີຄວາມສຸກ, ແຕ່ຄົນຟັງອາດຈະເປັນທຸກກໍເປັນໄດ້. ສະນັ້ນ ກ່ອນທີ່ຈະເວົ້າຫຍັງອອກໄປ ຕ້ອງຄິດ ແລະ ໄຕ່ຕອງໃຫ້ດີສາກ່ອນ. ເພາະມັນບໍ່ແມ່ນທຸກຄົນທີ່ສາມາດຍອມຮັບທຸກໆຄຳເວົ້າຂອງເຮົາໄດ້. ຄົນເວົ້າອາດວ່າເວົ້າຫຍອກ ຫຼື ບໍ່ໄດ້ຄິດຫຍັງ, ບໍ່ໄດ້ຈິງໃຈ, ແຕ່ຄົນຟັງເຂົາອາດຈະໜັກໜາສາຫັດສຳລັບເຂົາກໍເປັນໄປໄດ້. ແຕ່ຄົນຟັງເຂົາບໍ່ໄດ້ຮູ້ສຶກຄືກັບຄົນເວົ້າ, ເພາະພູມຄຸ້ມກັນຂອງຄົນມັນບໍ່ເທົ່າກັນ ແລະ ພູມທາງຈິດໃຈຂອງຄົນກໍບໍ່ເທົ່າ, ລະດັບຄວາມຮຸນແຮງຂອງຈິດໃຈຂອງຄົນມັນກໍບໍ່ເທົ່າກັນ. ຄຳດຽວກັນ ບາງຄົນອາດເປັນທຳມະດາ, ແຕ່ຄົນໜຶ່ງອາດຈະໜັກໜາສາຫັດສຳລັບເຂົາກໍເປັນໄປໄດ້. ຄຳເວົ້າທີ່ເວົ້າອອກໄປຈາກປາກແລ້ວ ມັນບໍ່ສາມາດກັບເອົາຄືນມາໄດ້. ເຊັ່ນດຽວກັນກັບຄົນຟັງທີ່ເສຍຄວາມຮູ້ສຶກໄປແລ້ວ ມັນບໍ່ສາມາດເອົາກັບຄືນມາເໝືອນເດີມໄດ້. ໂດຍສະເພາະກັບຄົນທີ່ສະໜິດ. ຢ່າຄິດວ່າຄົນທີ່ສະໜິດກັນແລ້ວ ຢາກຈະເວົ້າຫຍັງອອກໄປກໍໄດ້, ເວົ້າຫຍັງອອກໄປເຂົາກໍຄົງບໍ່ຖື. ຢ່າຄິດແທນຄົນອື່ນ. ເພາະເຮົາບໍ່ມີທາງຮູ້ໄດ້ເລີຍວ່າຄົນຄົນນັ້ນເຂົາກຳລັງຄິດຫຍັງຢູ່ ແລະ ຄົນຄົນນັ້ນເຂົາກຳລັງຮູ້ສຶກແນວໃດ. ສະນັ້ນ ຍິ່ງສະໜິດກັນຫຼາຍສ່ຳໃດ, ຍິ່ງໃຫ້ກຽດ ແລະ ຮັກສາຄວາມຮູ້ສຶກຂອງກັນແລະກັນໄວ້ໃຫ້ດີທີ່ສຸດ. ບາງຄັ້ງຄົນເວົ້າເວົ້າອອກໄປໂດຍບໍ່ຄິດ, ແຕ່ຄົນຟັງເຂົາອາດເປັນທຸກໄປແລ້ວ. ກໍປຽບເໝືອນກັບຄຳເວົ້າທີ່ວ່າ ຢ່າເວົ້າໂດຍບໍ່ຄິດ ເພາະອີກໜຶ່ງຊີວິດຄິດທຸກໆຄຳເວົ້າ. ມັນຄືເລື່ອງຈິງ, ເພາະສະນັ້ນ ກ່ອນທີ່ຈະເວົ້າຫຍັງອອກໄປ ໃຫ້ຄິດ ແລະ ໄຕ່ຕອງໃຫ້ດີ. ຢ່າເວົ້າໂດຍບໍ່ຄິດ. ໃຫ້ຄິດສະເໝີວ່າສິ່ງທີ່ເຮົາຈະເວົ້າອອກໄປ ມັນເປັນຄວາມຈິງຫຼືບໍ່ ແລະ ສິ່ງທີ່ເຮົາຈະເວົ້າອອກໄປ ມັນສ້າງແຮງບັນດານໃຈໃຫ້ຄົນຟັງຫຼືບໍ່ ແລະ ຄິດສະເໝີວ່າສິ່ງທີ່ເຮົາກຳລັງຈະເວົ້າອອກໄປ ມັນຮັກສານ້ຳໃຈຂອງຄົນຟັງຫຼືບໍ່. ໃຫ້ຄິດສະເໝີວ່າສິ່ງທີ່ເຮົາກຳລັງເວົ້າອອກໄປ ມັນເປັນຄວາມຈິງໃຈຫຼືບໍ່. ຖ້າເຮົາຄິດວ່າມັນດີ ເຮົາກໍເວົ້າອອກໄປໄດ້, ແຕ່ຖ້າເຮົາຄິດວ່າມັນບໍ່ດີ ກໍງຽບໄວ້ດີກວ່າ. ຢ່າລືມໄປວ່າ ຄິດກ່ອນຈຶ່ງເວົ້າ, ຢ່າເວົ້າໂດຍບໍ່ຄິດ, ເພາະອີກໜຶ່ງຊີວິດຄິດທຸກໆຄຳເວົ້າ.